ກາບທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງ. ມື້ນີ້ມາກິນເຂົ້າແລງນຳບ່າວເປ້ຄືເກົ່າຄືເດີມພີ່ນ້ອງເອີຍ. ນີ້ ກ້ອຍປານິນ ແລ້ວກະໝາກແຕງ ແລ້ວກະຜັກຫຍັງວະ ຜັກຫຍັງລືມແລ້ວວະ ໃຜຮູ້ຜັກອັນນີ້ກະຢ່າລືມຄອມເມັນມາເດີທຸກຄົນ. ນີ້ຜັກຫຍັງເຂົາເອີ້ນ ລືມຊື່ແລ້ວ. ເຂົ້າໜຽວເນາະ ນີ້ ໜຶ້ງເອງນີ້ກະໄດ້. ເອົາ ມາກິນເຂົ້າແລງນຳບ່າວເປ້ເດີທຸກຄົນ. ນີ້ກະໝາກແຕງ. ມື້ນີ້ກິນເຂົ້າຄົນດຽວຄືເກົ່າ. ມີຫຍັງຝາກຕິດຕາມໄວ້ເດີທຸກຄົນ ຝາກເປັນກຳລັງໃຈນະ. ຕົ້ມປານິນນີ້ ແຕ່ຍັງເຂົ້າແຫ້ງ ຊາບບໍ່ໄດ້ ຕ້ອງໃຫ້ມັນເປື່ອຍກ່ອນ. ຊື້ເອົາ 50 ບາດ.